ຂ້ອຍຈະໄປຕັດເອົາໃບມ່ອນມາຕົ້ມຊາກິນ. ໃບມ່ອນນັ້ນແມ່ນເຮົາຕັດອອກມາຫັ້ນນະ ຕອນທີ່ມັນບໍ່ມີໜ່ວຍຫັ້ນນະ ເຮົາຕັດອອກແລ້ວ ບັດມັນປົ່ງອອກມາ ມັນຊິມີໜ່ວຍມາພ້ອມ. ແປວ່າຂອງຂ້ອຍນີ້ຄ້າຍໆວ່າໄດ້ກິນ all year round ຕະຫຼອດປີເລີຍວ່າຊັ້ນຊະ ເພາະວ່າຂ້ອຍມັກໄປຕັດແລ້ວເອົາມາຕົ້ມໃສ່ນ້ຳຊາ. ສ່ຳນີ້ກໍພໍລະ ຕັດຕົ້ນທີ່ມັນບໍ່ມີໜ່ວຍ ບັດມັນອອກມາ ມັນຊິມີໜ່ວຍມາພ້ອມ. ເພິ່ນຊິມີໃບເຕີຍແຫ້ງ ເອົາມາຕົ້ມໃສ່ນຳກັນ. ແຕ່ລະມື້ກໍປ່ຽນນ້ຳຊາຕົ້ມ ບາງມື້ກໍຕົ້ມໃບຂີ້ຫູດໃສ່ຂີງແດ່ ບາງເທື່ອກໍຕົ້ມໃບອັນເອັນຍືດ ເພາະວ່າຢູ່ໜ້າບ້ານມັນມີເດ້ເນາະ ໃບເອັນຍືດ ບາງເທື່ອກໍຕົ້ມໃບອັນຊາ ຂອງອັນອ້າຍເຄນເອົາມາໃຫ້ແດ່ ປ່ຽນກັນໄປປ່ຽນກັນມາ. ໂຕໃດທີ່ວ່າມີຢູ່ບ້ານນີ້ ຕົ້ມກິນ ແລ້ວກໍເຮັດແຫ້ງມ້ຽນ. ຕົ້ມປະມານ 10-15 ນາທີນີ້ແຫຼະ ພໍແລ້ວ.